ບໍ່ອາຍ ບໍ່ອາຍ ເບິ່ງເພາະ ດຽວນີ້ ເອົ້າ ລະມາຕິດ ໂອ້ຍ ເມື່ອຍພີ່ນ້ອງເອີຍ ເປັນຊ່ຳນີ້ ເປັນເຄື່ອງຂອງອັນເອກະລັກຂອງເຜົ່າ ເຜົ່າເຂົາເຈົ້າວ່າມີຫໍ່ບັກໃຫຍ່ຊ່ຳນີ້ກໍພີ່ນ້ອງເອີຍ ຈະມີວັດຖຸມີຄ່າ ມີຫຍັງຕ່າງຢູ່ໃນຫັ້ນນະ ຄືວ່າໄດ້ຍິນເຂົາເຈົ້າວ່າມີຮອດອັນ ເປັນທອງດຳນະ ທອງລຶບ ທອງດຳຫັ້ນນະ ທອງຄຳດຳນະພີ່ນ້ອງເອີຍ. ບໍ່ປານນັ້ນມາລະ ເຮົາເອົາຈັກໄປກວດ ຢູ່ນຳລິນ ໂອ້ ບ່ອນອີ່ພໍ່ໄປຕັກນ້ຳແລ້ວລູກເຫັນຫັ້ນນະ ເນີ ນ້ຳລິນ ໂອ້ ເວົ້ານ້ຳລິນອອກມາ ຄົນໜາວຄົນໂຍງເລີຍ. ເຫັນລະ ແມ່ນບ່ອນອ້າຍໄປເຫັນທຳອິດ ດຽວບ່າວມະນາວຈະເອົາຄລິບຍ້ອນໃຫ້ເບິ່ງ ແລ້ວຢູ່ນ້ຳລິນຫັ້ນ ອັນອີ່ພໍ່ເຊື່ອງໄວ້ບ່ອນໃດ ຢູ່ນ້ຳລິນຫັ້ນນະ? ສະບາຍດີ ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ພວກເຮົາຈະໄດ້ພາທຸກທ່ານໄປຊ່ວຍເຫຼືອພໍ່ຕູ້ຈັນເນາະ ກໍຄືການເອົາເຂົ້າເອົານ້ຳ ໄດ້ດູແລແຫຼະພີ່ນ້ອງເອີຍ ໄດ້ຂົ້ວຢູ່ເທິງແລ້ວເອົາລົງໄປກິນຢູ່ລຸ່ມເນາະ. ໂດຍ ສ່ວນແຕ່ເຮົານີ້ກໍຖືວ່າກິນແລ້ວພີ່ນ້ອງເອີຍ ກິນແລ້ວກໍໄດ້ແບ່ງ ແລ້ວກໍສ່ວນອ້າຍຄຳນ້ອຍນີ້ຢ່າຂີ່ລົດຫຼາຍເດີແມ່ ອັນນີ້ບາຍໝົດນີ້ນະແມ່ ລົດລັກລົດອັນເບົານູນໄປອີກ ມື້ໜຶ່ງເຂົາເຫັນເຂົາມາເຂົາຮ້າຍ ບໍ່ເຮັດ ບໍ່ຂີ່ເດີ ບໍ່ແມ່ນຂອງເຮົາລະບໍ່ເອົາ ບໍ່ເອົາ ເພາະພີ່ນ້ອງເອີຍ ບ່າວຄຳນ້ອຍນີ້ຖືວ່າທາງນີ້ໝົດແລ້ວ ກໍຊິໄດ້ໄປຊື້ໂທລະສັບໃຫ້ເນາະ. ນັ້ນແຫຼະ ແນ່ ໄດ້ແລ້ວ ແລ້ວຕໍ່ໜ້ານີ້ບໍ່ໄປໃສ ແລ້ວກໍມີໂທລະສັບແລ້ວ ແລ້ວກໍຂໍອະນາໄມກັບຄືນຕື່ມ ບັດອັນເຂົາປົງກ່ອນ ປົງແລ້ວກໍທາງຕື່ມ ປົງ ແລ້ວກໍທາງຕື່ມ ແລ້ວກໍຊິເອົາລົດຖີບໃຫ້ບັດນີ້ເດີ ເອົາລົດຖີບ ແຕ່ວ່າໄດ້ລົດຖີບແລ້ວບໍ່ຕ້ອງອອກໄປໄກໄປບ້ານໃດ ໄປບ້ານແລ້ວແມ່ນເອົາຄືນກໍ ເອົາຄືນ ເຂົາຖ້າເອົາໄປທາງລົດນີ້ມັນຂັບບໍ່ເປັນເລີຍ ທັບແຫຼະ ນ່າ ຊ່າງກະຮູ້ໝົດກໍພີ່ນ້ອງເອີຍ ທັບແລ້ວກໍຂັດ ບ່ອນເຮືອນບ່ອນຕູບນີ້ແລ້ວກໍເປັນ ຂັບໄປຂັບມາແນວນີ້ ອ່ະ ພີ່ນ້ອງເອີຍ ວ່າໄລຍະຫ່າງເນາະ ອັນນີ້ກໍຊິແມ່ນເອົາ ເຂົ້ານີ້ເຂົາມີແລ້ວບໍ່? ເຂົາມີແລ້ວ ອ່ະ ໄປ ອ້າຍຄຳນ້ອຍ ເດີ ຮຽນເຂົາຊ່ວຍກັນບໍ່ ໂອ້ຍ ເປັນມື້ໜຶ່ງກໍຊິຕົກນະ ໄປ ໄປ ໂທດ ຮຽນຫຼາຍມື້ໜຶ່ງວ່າ ເອີຍ ອ້າຍຄຳນ້ອຍ ຍາມໃດຊິໄດ້ກິນຊິວ່າ ອັນນີ້ ໂຫນ ອັນຂະໜົມໝໍ້ໄລ່ເຮົາຈຸດຖິ້ມໝົດແລ້ວພີ່ນ້ອງເອີຍ ເຄື່ອງຂອງໝໍ້ນີ້ທີ່ວ່າບໍ່ໃຫ້ມີ ອ້າວ ບໍ່ໃຫ້ມີຢູ່ໃນບ້ານແລ້ວນະ ອ້າຍ ອັນນີ້ບໍ່ແມ່ນກໍກ້ວຍຫົກເຮົານີ້ ແມ່ນ ແມ່ນເອົາເນາະ ຫຼືວ່າບໍ່ແມ່ນຫວາ ເຮີ ແມ່ນແທ້ ມັນເປັນລາຍຫັ້ນນະ ບ້າເບິ່ງ ບໍ່ແມ່ນບໍ່ ອ້າວ ຊັ້ນວ່າເປັນລາຍໝົດຊັ້ນນະລຸ່ມ ອໍ ອັນນີ້ເປັນ ເອີຍ ອັນນີ້ແມ່ນກໍ ອັນນີ້ແມ່ນເນາະ ນີ້ ເຈົ້າເບິ່ງ ເຈົ້າເບິ່ງການກຸກ ນີ້ ແມ່ນ ແນ່ ພະຍາຍາມເດີ ບອກເຂົາເດີ ກ້ວຍຫົກນະ ທີ່ວ່າຄັນເຂົາມານະ ບໍ່ໃຫ້ຕັດເດ້ ຕົວນີ້ ກ້ວຍອັນນັ້ນປ່າມັນ ເອີຍ ກ້ວຍອັນນັ້ນທຳມະຊາດ ແມ່ນລະ ມັນເຫຼື້ອມເນາະ ຕົວນີ້ມັນເປັນລາຍ ອັນນີ້ ຜູ້ໃດເອົາມາປູກ ມັນເກີດເອງຫວາ? ຕອນນັ້ນພວກເຈົ້າປູກເດ້ ນີ້ ແມ່ມັນເນົ່ານະ ນີ້ ແນ່ ລູກມັນອອກ ມັນເລີ່ມລະ ຄືວ່າມີຢູ່ບ່ອນນີ້ອັນໜຶ່ງກໍຊັ້ນນະ ປູກລຽນນະ ມັນຄືວ່າຢູ່ເຂດນີ້ບໍ່? ອໍ ເນາະ ເຮົາມາເສີມຕື່ມເນາະ ນີ້ມັນເລີ່ມຊິເປັນປ່າກ້ວຍແລ້ວເດ້ ໂອ້ຍ ພີ່ນ້ອງ ຄືປ່າແລ້ວເດ້ ຄືປ່າແບບອັນດັ້ງເດີມແລ້ວເດ້ ຂຸດເອົາອັນໂຕມັນປົງຫຼາຍໆ ເນາະ ໄປຂຸດສອງໜໍ່ ສອງໜໍ່ໄປປູກຢູ່ ມັນຊິງກະນາມາຢຽບບ່ອນໜຶ່ງ ອັນໝໍ້ທາງເຍອະນະ ແລ້ວພາລະກິດນີ້ລະກະຊິພາ ໂອ້ ພີ່ນ້ອງ ມື້ນີ້ນີ້ ອັນນັ້ນເດ້ ກໍຖືວ່າຈະໄດ້ປ່ຽນແພມເພີດ ຖືວ່າອ້າຍເຟືອງໄປງົມແລ້ວເປັນສະດະເໝັນເດີ ໂອ້ ໂທ້ໆ ແມ່ນຍອມຮັບພີ່ນ້ອງເອີຍເນາະ ກໍຄືວ່າແຫຼະ ກໍຕ້ອງໄດ້ອົດທົນພີ່ນ້ອງເອີຍ ຕ້ອງໄດ້ຊ່ວຍເບິ່ງຊ່ວຍແຍງ ເປັນວຽກທີ່ບ່າວບຸນນຳບໍ່ຢາກງົມຈັກໜ້ອຍພີ່ນ້ອງ ແຕ່ກໍຈຳເປັນພີ່ນ້ອງ ບໍ່ມີ ອ້າວ ອັນນີ້ແມ່ນຜູ້ໃດເອົາມາຖິ້ມແນວນີ້ ຢ່າໄປຖິ້ມແມ່ ໄປ ຂອງເຈົ້າ ຂອງເຈົ້າ ແນ່ ເຫັນບໍ່ ສອງອັນ ໄປເກັບ ເກັບ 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 ເກັບມາ ເກັບບໍ່ໄດ້ແນວນີ້ ແມ່ ຮຽນ ໂອ້ ເຮັດແນວນີ້ນະ ຈອມຍຳອີຫຍັງອີໃດ ອ້າຍ ແຂກມານີ້ ໂອ້ ອັນຕະລາຍເດ້ ບອກເຂົາ ນີ້ແຫຼະ ອົດທົນເອົາ ຜູ້ໃດ ເອົາອັນນັ້ນເດ້ ໄປ ເອົາຕົວນັ້ນເດ້ ໂອ້ ບໍ່ ເຮົາໃສ່ແລ້ວ ຄັນເປັນອັນນັ້ນນະ ໃສ່ແລ້ວຖິ້ມຊະ ຖິ້ມຊະນັ້ນນີ້. ຢູ່ຫັ້ນເຕັມ ມັນເອົາມາເຮືອນເຕັມ. ອ້າວ ປ້າ ນາງຈອມນີ້ ບໍ່ອອກໃດ໋ ເບິ່ງ ຊິດ່າມັນກ່ອນ ດ່າຫຼາຍກໍຢ້ານເຂົາໜີ ພີ່ນ້ອງເອີຍ. ໂອ້ຍ ນັ້ນກໍໄດ້ເນາະ ເກັບຖິ້ມໝົດ ບໍ່ຕ້ອງແມະ. ປາດໂທ້ ອັນນີ້ຍໍເຫ່ຍແນວນີ້ໝົດ. ປາດ ເບິ່ງແມະພີ່ນ້ອງ ອີຈອມບໍ່ເຮັດນີ້ນະ ແມະ ດຶງອັນນີ້ມາເຫ່ຍ. ຈອມ ຢ່າໄປເຮັດແນວນີ້ນະ ມາເຮືອນເປື້ອນໝົດນະ. ຜູ້ລູກເຮັດຫຍັງແບບນີ້ ຢ່າໄປເຮັດແມະ ແມະ ເຮືອນເປື້ອນໝົດນີ້. ເບິ່ງ ອັນພາດປາກນະ ບໍ່ຕ້ອງເອົາໄປແມະ. ເຮັດຫຍັງກິນຫັ້ນນະເບິ່ງ. ເອົ້າ ແກງເຫັດ ແບກອັນນີ້ນະ. ຢ່າ ລູກບໍ່ຕ້ອງເຮັດເດີ ແນວນີ້ອວຍເດີ ເດີ. ແນ່ ເຫັນບໍ່ ອວຍໝົດໃນເຮືອນ ເຂົ້າມານີ້ນະ ອາຍເຂົາໄດ໋ນີ້. ປານນັ້ນເປັນສາວແລ້ວ. ແມ່ແບກເອົາ ແລ້ວອັນໃສ່ປາກນະ ບໍ່ຕ້ອງອອກຈາກຫັ້ນເດີ ອີ່ພໍ່ເອົາໄວ້ໃສ່ ແລ້ວອັນນັ້ນກໍຍັງບໍ່ກິນແມ່ເຖົ້າມີ ອີ່ພໍ່ຊິແບກນີ້ໃຫ້. ເຂົ້າຢູ່ພຸ້ນ ເຂົ້າຢູ່ພຸ້ນ. ຮະ ອາດ ເບິ່ງແມະ ກວດ ຕົ້ນຊວຍລູກກວດໝົດເດີ ລູກກວດໝົດ ກວດອະນາໄມເດີ. ໄປ ພີ່ນ້ອງເອີຍ ເບິ່ງອັນພາດປາກຢູ່ໃສ ຢູ່ເຮືອນເທິງພີ້ນະ. ໃສ່ ພາດປາກລູກໄດ້ເອົາມາບໍ່? ບໍ່ ມານີ້ອັນສອງອັນນີ້. ສອງອັນ ບໍ່ຕ້ອງເອົາມາຕື່ມເດີ ເພາະອີ່ພໍ່ເອົາໄວ້ໃສ່ປາກ ອັດປາກອັນປ້ອນເຂົ້າຂອງອັນພໍ່ເຖົ້າຈັນກໍ ແລ້ວ ເຮຍ ຕອນຊ່ວຍພາກັນໄປກວດອັນອອກເດີ ໂຕອີ່ຈອມດຶງຜ້າເສື້ອນັ້ນເດີ ກວດ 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 ແລ້ວໄປຈູດຖິ້ມເດີ. ອ້າວ ອັນນັ້ນຜູ້ໃດໄປຈູດອັນສະອາດຫັ້ນ? ອ້າວ ມັນໄໝ້ ໄໝ້ເນຍ ໄໝ້ ໄໝ້ປືນ. ຮະ? ໂອ້ ໄໝ້ປືນນັ້ນ ນຳ ໄມ້ຕົ້ນເດິກນັ້ນແຫຼະ. ເປີ ໄມ້ຕົ້ນເດິກ. ເບິ່ງ ຢ່າ ເອົາຂອງກິນເອົາ ນີ້ເດີ ເອົາກິນກັນເດີ. ແກງນີ້ ເບິ່ງແມ່ເຖົ້າແພດອັນນັ້ນບໍ່? ແມ່ເຖົ້າແພດມີເຂົ້າບໍ່ຢູ່ນະ? ບໍ່ມີ ບໍ່ມີ. ອ່ະ ເອົາຕົວນີ້ໄປ. ປ້າ ພີ່ນ້ອງ ໄຟໄໝ້ຜ້າເສື້ອ. ເອົ້າ ວ່າແມ່ນໄຟໄໝ້ເຮືອນໜ້ອຍເກົ່າ. ເບິ່ງ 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 ນີ້ພີ່ນ້ອງເອີຍ ເຊື່ອ ເຊື່ອ ນີ້ຜ້າເສື້ອ ຜ້າເສື້ອໄໝ້ ເບິ່ງ. ອໍ ມັນເຂົາລາກແຕ່ພຸ້ນມາ. ຈອມ ຈອມ ອັນໄຟໄໝ້ແລ້ວລູກລາກຂຶ້ນມາເນີ. ໂອ້ ຂໍໂທດເດີລູກເດີ ອີ່ພໍ່ຄິດວ່າ ອັນໄອ້ເຟືອງ ໄອ້ເຟືອງນະ ວ່າລູກອັນໄປດຶງຜ້າເສື້ອຂາດໝົດແລ້ວເຮັດຊະນະ ບໍ່ແມ່ນ. ຂໍໂທດເດີລູກເດີ. ອໍ ພີ່ນ້ອງເອີຍ ແມ່ນ ບໍ່ແມ່ນຜ້າເສື້ອຫໍຈັນ ແມ່ນ ນີ້ ເຫັນບໍ່? ອັນ ເຫັນນະ ເພາະວ່າອັນໄຟໄໝ້ນີ້ ຕ້ອງແມ່ນພີ້ ພີ່ນ້ອງເອີຍ ພຸ້ນເນາະ ມາເບິ່ງນຳກັນເດີ. ເພາະໄໝ້ພຸ້ນແລ້ວລາກ ລາກ ລາກຂຶ້ນມາ ມາໃສ່ນ້ຳເບິ່ງນີ້ນະ. ອ້າວ ແມ່ນ ແມ່ນ ຫໍຈັນບໍ່ມີຜ້າເສື້ອເດ້ ເຫັນອັນໂຕປູໆ. ໂອ້ ຂໍໂທດ ຂໍໂທດ. ນີ້ແຫຼະເບິ່ງ ໄອ້ເຟືອງ ອັນບັດນີ້ນີ້ຊິວ່າຫຍັງ ລາວເບິ່ງກວດກາລະອຽດເດີ ບໍ່ແມ່ນລາວບໍ່ຕ້ອງອັນນັ້ນເດີ. ແທ້ຈິງລະແມ່ນໄຟໄໝ້ຜ້າເສື້ອ ແລ້ວອີ່ຈອມມັນດຶງລາກຂຶ້ນມາໃສ່ນ້ຳນີ້ ຮອດນ້ຳນີ້ແລ້ວ ແລ້ວມັນກໍເອົາໄປລົງໄປປະຢູ່ລຸ່ມພຸ້ນ ຢ້ານໄຟໄໝ້ເຮືອນ. ໂອ້ ມື້ເຊົ້ານີ້ ອັນນັ້ນມັນ ໂຕນີ້ມັນ ອັນນີ້ບໍ່ໄດ້ມີ ອັນນີ້ ຕອນຂ້ອຍລົງໄປບໍ່ມີ. ບໍ່ແມ່ນ ເຈົ້າບໍ່ເຫັນຊື່ໆ. ກໍແມ່ນຫັ້ນແຫຼະ ແມ່ນຫັ້ນແຫຼະ ນີ້ມັນເປັນຮອຍມານີ້ ນີ້ ລາກ ລາກມານີ້ ນີ້ ມາແນວນີ້ ແລ້ວມັນ ມື້ເຊົ້າຂ້ອຍມາບໍ່ມີອັນນີ້ ບໍ່ມີແທ້ ເຈົ້າບໍ່ເຫັນ. ບໍ່ແມ່ນຫຍັງ ເຮົາມາເບິ່ງຮອຍນີ້ ເຫັນບໍ່ ເຂົາລາກນີ້ ນີ້ ໄປແນວນີ້ນະ ແມ່ນແລ້ວນີ້ນະ. ອັນມື້ເຊົ້ານີ້ມັນຍັງນອນເດ້ ພໍ່ເຖົ້າຫັ້ນນະ ພໍ່ເສື້ອນະ ຂ້ອຍລົງໄປບໍ່ແມ່ນ. ແລ້ວໂຕວ່າ ເຈົ້າວ່າຈິກໆຢູ່ໃສ? ອັນນີ້ແຫຼະ ນະ ໄປອັນນີ້ນະ ກະໂຕອັນນີ້ນີ້ແຫຼະ ເພາະໄໝ້ແລ້ວເຂົາລາກມາ ນີ້. ເຈົ້າຕ້ອງສັງເກດໄດ໋ ກ່ອນຊິອັນຕັດສິນບັນຫານະ ເຫັນບໍ່? ພຸ້ນນະ ໄຟໄໝ້ເດີ ຄວາມໝາຍນີ້ນະ ເຂົາເຫັນໄຟໄໝ້ປຶບ ແລ້ວອີ່ຈອມມັນດຶງມາເລີຍບາດນີ້ ດຶງມາມັນກໍລົວໆພ້ອມໄຟໄໝ້ ມັນຢ້ານໄໝ້ນະ ແລ້ວມາຫົດນ້ຳນີ້ ເຫັນບໍ່? ຫົດນ້ຳນີ້ມັນກໍເອົາໄປຖິ້ມຢູ່ລຸ່ມພຸ້ນ ນີ້ ອັນນັ້ນແຫຼະ ສະແດງວ່າເຈົ້າບໍ່ເຫັນ ອັນນີ້ຕາເຈົ້າບໍ່ດີ ຂ້ອຍມາບໍ່ມີໄຟ ອັນນັ້ນແຫຼະຕາເຈົ້າບໍ່ດີ. ບໍ່ໄດ້ ເຈົ້າລົງນີ້ຕິ? ບໍ່ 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 ຕາຄົນນັ້ນໃສ່ຈົກເປັນແນວນີ້ແຫຼະ. ແນ່ ໂອ້ ຂໍໂທດ ຂໍໂທດແນ່ ເຫັນບໍ່ພຸ້ນນະ ເນາະ ເນາະ ລາກມາແຕ່ພຸ້ນໃດ໋. ແນ່ ປາຫັ້ນກໍຢ້ານໄໝ້ຢູ່ເນາະ. ໂອ້ ໄກ່ເຮົາກໍຍັງຫຼາຍເດ້ພຸ້ນເນາະ. ມັນກໍມາຂູດຂີ້ໄຟອອກຢູ່ຫັ້ນ. ອ້າວ ພໍ່ເຖົ້ານັ້ນຢ່າໄປຄວ່ຳຊະນັ້ນ. ໄປເບິ່ງພໍ່ເຖົ້າຈັນ. ແນ່ ມາທາງນີ້ເອົາເນາະ. ແທ້ຕາຕົວເອງບໍ່ດີກໍບໍ່ເຫັນ. ອັນມາເຊົ້ານີ້ຍັງມີບໍ່ ອັນນັ້ນ. ຮະ ກິນເຂົ້າ ເຂົ້າເດີ. ກິນເຂົ້າ. ເປັນຈັ່ງໃດ? ແນ່ ບອກເຂົານອນຊື່ໆ ບໍ່ນອນ. ຜ້າຫົ່ມນີ້ໄປລາກລົງເຮັດຫຍັງ? ໂອ້ຍ ພີ່ນ້ອງເອີຍ ເບິ່ງ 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 ບໍ່ໄດ້ລະ ເບິ່ງ ຂຽວປ່ຽນກ່ອນ ຂຽວຍົກກ່ອນເດີທຸກຄົນ. ຫ້າມຜູ້ໃດເຂົ້າເດີ ເພາະວ່າຕ້ອງປ້ອງກັນດີລະຂ້າງໃນ ຈຶ່ງອັນນັ້ນເດີ. ປ້າ ນອນໄດ້ກໍພໍນະ. ອັນນີ້ແຫຼະ ບອກເຂົານອນຊື່ໆ ຕາຍຍ້ອນດື້ ອັນໃດກໍໄດ້. ເຖົ້າກໍພໍຜູ້ເຖົ້າ ຜູ້ໜຸ່ມກໍຍັງພໍຜູ້ໜຸ່ມ. ດຽວຊິແປງໃຫ້ ຊິແປງໃຫ້. ປ້າ ສຽງນີ້ຄືສຽງຕອນອັນມີອັນນັ້ນນະ ຜີເຂົ້າບັກຫວາດນະ ສຽງຕົວເມື່ອກີ້ນີ້ ສຽງແບບນີ້ນີ້ແຫຼະ ສຽງອັນບັກຫວາດນະ ຕອນນັ້ນນະ ລາວໆໆ ນັ້ນແຫຼະ. ຕອນໄປຈົບຢູ່ຫ້ວຍມຽງນະ ໃສ່ສອງຊັ້ນກ່ອນພີ່ນ້ອງເອີຍ ເພາະວ່າງານໜັກເດ້ມື້ນີ້ ປ່ຽນແພມເພີດ. ແມ່ ພໍ່ເສື້ອວ່າເຮົານອນບັກດີ ຈະໄປເຮັດໃຫ້ໄຟໄໝ້ໝົດ. ແຕ່ແມ່ນຕີນຢັນພີ່ນ້ອງເອີຍ ຢັນລົງແລ້ວນະ. ມັນເປັນ ໄປ ເອົາຕູດໄປຜິງໄຟ. ແມ່ເຖົ້າແພດຫັ້ນຢູ່ບໍ່ເບິ່ງຜົວ. ຊິນອນໝົດໃດບາດນີ້ ນີ້ ນອນເຕັງແຂນຕົວເອງໂນນນີ້ ໂອ້. ເບິ່ງໂຕຫ້ອຍຢູ່ອັນທາງໜ້າຫັ້ນນະ ອ້າຍ ຢູ່ກອງຕຶກ. ໂອ້ ຂໍໂທດເດີພໍ່ເດີ. ຄ່ອຍນອນ. ນີ້ໝອນກໍຍັງວ່າໄປອອກຄ່ຳ. ໂອ້ ເບິ່ງ ເປື້ອນໝົດແລ້ວພີ່ນ້ອງເອີຍ. ຍ່ຽວສະເບິ່ງ ຊິປ່ຽນແພມເພີດກ່ອນບັດນີ້. ປາດໂທ້ ເປື້ອນໝົດເລີຍພີ່ນ້ອງເອີຍ. ມາພີ່ນ້ອງເບິ່ງແພມເພີດ ໃສ່ແພມເພີດໂຕນ. ໄອ້ເຟືອງກໍວ່າເບິ່ງວຽກກໍເບິ່ງບໍ່ດີແໝ ຈົນໄດ້ໄປຫາໄອ້ຈອມ ຂໍໂທດຫຼາຍໆ. ເນາະ ສັ່ນອີກແລ້ວພີ່ນ້ອງເອີຍ. ຮະ ເພາະວ່ານີ້ຢາກລຸກຫັ້ນແຫຼະ. ເບິ່ງ ສະປຽກໝົດພີ່ນ້ອງ ອັນນີ້ນະ. ເອົ້າ ອັນໂຕອັນ ນີ້ຢູ່ໃນຫົ່ມດຳ. ອັນໂຕອັນເຊັດຊູໄອ້ເຈາະນີ້ໃສ່ຫວາ ເພີໄປໃສ່ໜ້າຫັ້ນ. ຢາຂ້າເຊື້ອ. ພີ່ນ້ອງເອີຍ ບໍ່ ຊິດຶງໃຫ້. ບໍ່ອາຍ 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 ຈະອາຍຫຍັງເກາະ. ບໍ່ອາຍ ບໍ່ອາຍ. ໂທ ເໝັນຂະໜາດ. ຄຳນ້ອຍ ມາຊ່ວຍໄດ້ໄໝ? ຄຳນ້ອຍບໍ່ມາ. ບໍ່ເປັນຫຍັງ ບໍ່ອາຍ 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 ບໍ່ອາຍ. ບໍ່ ລູກອອກ ມັນປຽກໝົດນີ້ນະ ມັນ ບໍ່ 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 ເໝັນໝົດນີ້ນະ. ລູກຊິຊື້ໂຕມາໃຫ້. ລູກຊື້ໂຕມາໃຫ້. ບໍ່ ຂ້ອຍກະຢ່າມັນ ບໍ່ເປັນຫຍັງ ບໍ່ເປັນຫຍັງ ມຶງຫາເອົາໄດ້. ປຽກໝົດເລີຍ. ຕັບເກືອເປັນ. ບໍ່ເປັນຫຍັງ ລູກຊິປ່ຽນມາໃຫ້ພໍ່ ພໍ່ ພໍ່ ລູກປ່ຽນມາໃຫ້. ປ້າ ຄືກັບໄຂ່ຍູມານີ້ເວີຍ. ປຶກະກໍຈະເປັນແລ້ວ ເຮັດແນວນັ້ນມັນປຽກໝົດ. ບໍ່ອາຍ ບໍ່ອາຍ ເບິ່ງພໍ່ ເບິ່ງ ບໍ່ອາຍ ບໍ່ອາຍ ລູກປ່ຽນໃຫ້. ໂອ້ຍ ບໍ່ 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 ລູກປ່ຽນໃຫ້ ລູກປ່ຽນສົ່ງມາໃຫ້. ເອີຍ ສ່ຳກັບຕອນກຸມຜູ້ສາວຕອນຍັງນ້ອຍນະເວີຍ. ຕອນແກະອອກເລືອດ. ວາງ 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 ລູກຊິໃສ່ໂຕໃໝ່ຫັ້ນນະ ເອົາ. ໂອ້ ເທົ່ານີ້. ເອົາ ຜູ້ໃດຢາກໄດ້ປຸ໋ຍນະເດີ ມາເອົາເດີ ປຸ໋ຍເດີ. ໄອ້ເຟືອງ ເອົາ ນ້ອງນົກ ຢ່າ ນ້ອງນົກ ເອີ ນ້ອງນົກ ມາ. ໄອ້ເຟືອງຮາກໄປພຸ້ນນະ. ອ້າວ ອັນນີ້ມັນເຈາະແນວໃດວະ ນ້ອງນົກ? ເຈົ້າຈິກອັນເຈຍອັນນັ້ນອອກແລ້ວວະ. ເອີ ມັນຄິດວ່າໄດ້ ເຮົາໃສ່ຖົງມືນີ້ ເບິ່ງນີ້ ອ້າຍເນາະ. ເອີ ເອົາແຕ່ໂຕນີ້ເຊັດກໍໄດ້ເດ້ເນາະ. ເນາະ ດຳໝົດ ມັນລົງໄປລຸ່ມພຸ້ນຕິ. ໂອ້ ໄຟໄໝ້ ໂອ້ ນີ້ນະ ໄຟໄໝ້ຜ້າເສື້ອ. ເອີ ຂ້ອຍສຽກ ຈະບໍ່ຈຶ່ງອາຍ. ນ້ອງໆ ຢາກເຫັນບໍ່? ມາເບິ່ງແມ. ໂອ້ຍ ພໍ່ເອີຍ ເປັນເວນເປັນກຳຫຍັງກັນວະ ຫື? ບໍ່ຮູ້ຈັກກັນເທື່ອ ມາໄດ້ງົມຂີ້ງົມຍ່ຽວນີ້. ພໍ່ແມ່ລູກກໍຍັງບໍ່ໄດ້ງົມນີ້. ເອົາຂຶ້ນ ເອົາຂຶ້ນ ເອົາຂຶ້ນ. ຂຶ້ນ ບໍ່ອາຍ ບໍ່ອາຍ ມານີ້. ເອົາ ອາອອກ ເຫັນແລ້ວນະ ຂ້ອຍນະ. ປຶ້ ເປັນແນວໃດເກາະ? ອັນຂ້ອຍບໍ່ງາມເບິດນີ້ ຊິວ່າຂີ້ຖີ່ ບໍ່ຢາກໃຫ້ໝູ່ເຫັນ. ດຽວນີ້ ເອົາ ງາອອກ ງາອອກ ບໍ່ຕ້ອງອາຍນະ. ໂອ້ຍ ເທົ່ານີ້ນະ. ໂອ້ຍ ເອົາ ຈະໄດ້ອັນໜຶ່ງນີ້. ເອີ ຢູ່ພີ້ ຢູ່ພີ້ ຢູ່ພີ້. ໂອ້ຍ ມັນຢູ່ກອງນີ້ນະ. ໂອ້ຍ ໄປອາຍຫຍັງເກາະ? ແມ່ນບໍ່ນີ້? ນັ້ນນີ້ ນັ້ນນີ້ ເຫັນແລ້ວ. ເອົ້າ ມັນມາຕິດຖົງມືນີ້ລະ. ໂອ້ ແມ່ນແນວໃດວະ? ເບິ່ງ ອັນນີ້ທາງນີ້ ແມ່ນລະບາດນີ້. ເອົ້າ ຂາດຊ້ຳ. ໂອ້ ມືອັນນີ້ນະ ດຽວເດີ. ທາງກົ້ນອັນນີ້. ຫາຍໃຈຈົນໂຊໆເລີຍໜ້ອຍ. ວ້າ ມັນຍາວໆກໍໄດ້ ຍັງບໍ່ຊີເກເດຫາເດີວະ ຮະ. ອັນນີ້ໃຫ້ເດ້. ໂອ້ ພີ່ນ້ອງເອີຍ ບໍ່ອາຍນະ ຊື່ໆນະເບິ່ງ ບໍ່ໄດ້ພີ່ນ້ອງເອີຍ ລາວບໍ່ໃຫ້ຄວາມຮ່ວມມື ບໍ່ເອົາຕົວໃຫຍ່ໃຫ້ກ່ອນ ເອົາ ເບິ່ງ ແມ່ນແນວໃດເບິ່ງ ໜຶ່ງແນວນີ້ ສອງຂຶ້ນມາແນວນີ້ ແລ້ວກໍຕິດໃສ່ຕົວນີ້ ນີ້ ນີ້. ຄືວ່າແນວມັນເລົ່າ ເບິ່ງ ຊັ້ນເຮົາຕິດເລີຍ ເຮົາຍຸງເຂົ້າໄດ້ບໍ່? ຕົວນີ້ເປັນຕົວນີ້ນະ ມັນແທ້ນະນີ້ ເປັນຕົວນີ້ ໂອເຄ ເຮີ້ຍ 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 ເມື່ອຍເດ້. ເອົາມາ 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 ອັນນີ້ບໍ່ຜ່ານ ນີ້ແຫຼະ ມັກຍາກຫຼາຍອະ. ເອີຍ ພີ່ນ້ອງເອີຍ ບໍ່ໄດ້ອັນນີ້ນະ ເບິ່ງ ມານີ້ ບໍ່ພາດເດີ ບໍ່ພາດ ເບິ່ງ ອັນນີ້ແມ່ນ ອັນນີ້ແມ່ນທາງຫຼັງ ແຕ່ມັນຮ້ອງໃນນີ້ ຄືວ່າໃນຢູ່ແພ ຢູ່ໂຮງໝໍນະມີຫຼາຍຄົນຊ່ວຍ ໂອ້ຍ ອັນນີ້ ເຮີ້ຍ ຍໍສະກົນນີ້ ກິ້ງມາບາດນີ້ ເຮີ້ຍ ອໍ ເຫັນບໍ່ ອໍ ເຈົ້ານີ້ເຮັດແນວບໍ່ເຮັດເນາະ ອໍ ອ້າວ ນີ້ຊັ້ນລະ ອີ ປ້າເນາະ ຄົນໜຶ່ງຊ່ວຍ ໄອ້ເຟືອງມາຊະ ໄອ້ເຟືອງ ໄອ້ເຟືອງ ມາຊ່ວຍນ້ອງໜ້ອຍໜຶ່ງເດີ ຊ່ວຍດຶງເອົານ້ອງແດ່. ເຮຍ ມາດຶງນີ້ໃຫ້ນ້ອງແດ່. ເອົາມັນບໍ່ ມັນເປັນຫຍັງ? ນຸ່ງໂສ້ງເຮຍ ມັນບໍ່ນຸ່ງ ມັນບໍ່ໄດ້ ມີຄົນຊ່ວຍນີ້ນະ. ເອີຍ ອ້າຍຍັງເຮືອນນ້ອຍໆໜຶ່ງ. ອັນນີ້ມັນ ມັນໄດ້ເດ້ວະ ມັນບໍ່ແມ່ນເບື້ອງຕິ ເບິ່ງ ບໍ່ແມ່ນເບື້ອງເຂົາ. ແລ້ວບາດນີ້ນະເນາະ ເຂົ້າຫວ່າງຄານີ້ ເຮີ້ຍ ເຮົາດຶງຂຶ້ນທາງເທິງອີກ ນັ້ນນີ້ ໂອ້ ມີຄົນຊ່ວຍກັນນັ້ນນີ້ ໂອ້ ວັນນີ້ເຮັດອັນນີ້ ເອົາເດີ ນ້ອງຊິຕິດໃຫ້ ຕິດບໍ່ຖືກກໍບໍ່ໄດ້ກໍ ມັນພາດລະຕິ ພີ້ ນີ້ດຶງມັນນີ້ ເຫັນບໍ່? ໂອເຄ ແລ້ວຕົວນີ້ ໂອເຄ ເອົ້າ ມັນມັກຕິດນີ້ດີກໍດອກ. ໂອເຄ ຮຽບຮ້ອຍ ຍ່ຽວໃສ່ຂີ້ໃສ່ລົດບັດນີ້. ເຮົາຍ້າຍໄປເຊົາ ອັນນີ້ມັນປຽກໝົດນີ້ ປຽກຍ່ຽວນີ້. ເຈົ້າດຶງຫົວລະມາພີ້ ອັນໜຶ່ງ ສອງ ໄດ້ລະບັດນີ້. ແມ່ນລະ. ລືມໄປຈັບ. ເອົາໄປຖິ້ມຢູ່ຂຸມຂີ້ເຫຍື້ອພຸ້ນເບິ່ງ. ເກັບອອກໝົດໄອ້ ເກັບອອກໝົດ ເກັບຕະຫຼອດໝົດ. ຂີ້ເຫຍື້ອນີ້ເກັບອອກໝົດເດີ. ເອົາ ນ້ຳນີ້ຄືກັນ ມາ ຊ່ວຍກັນ ຊ່ວຍກັນ ເອົາບຸນ ເອົາບຸນ ເອົາບຸນ. ນີ້ໆ ຫ້າມບໍ່ໃຫ້ຜູ້ໃດເອົາໄປໃຊ້ເດີນີ້ເດີ. ແລ້ວບັດນີ້ ປາດເນາະ ຊາດນີ້ກະ ໃຫ້ພີ່ນ້ອງເບິ່ງ ຢ່າອ້າຍ ບໍ່ຖິ້ມແນວນັ້ນ ໄປຖິ້ມຂຸມຂີ້ເຫຍື້ອພຸ້ນ. ປ້າບໍ່ຖິ້ມເດ້ ໄປຖິ້ມພຸ້ນເລີຍອ້າຍ ຂຸມມັນນ້ອງຈົກໄວ້ນະ. ຍ່ຽວໝົດເລີຍນີ້. ພາ ຢ້ານແຕ່ລາວຊິຕົກນີ້ພີ່ນ້ອງ. ມາ ພໍເຊື່ອເຮົານອນກໍໄປ ແຕ່ແມ່ນລາວຄານໄປຄານໄປລາວຖືກໄຟ ເອົາຜ້າຫົ່ມເຮົາກໍບໍ່ຫົ່ມພີ່ນ້ອງເອີຍ. ເມື່ອຍຄຳນ້ອຍ ເອົາມາຊ່ວຍກັນມີ ມາມີ ມາຊ່ວຍກັນ. ເບິ່ງ ຊິເອົານົມໃຫ້ລາວກິນກ່ອນ. ໂອ້ຍ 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 ໂອ້ຍ. ເອົາປອງນ້ຳ. ໂອ້ຍ ພໍ່ເອີຍ ກໍຊິດີກໍດີຊະ ຖ້າບໍ່ດີ ມີທາງເມືອໄປກໍໄປດີໆຊະພໍ່ເອີຍ. ລູກຫຼານມີວຽກຫຼາຍກໍຊິມາຟ້າວແຕ່ນີ້ ຊິໄດ້ໄປມາໃສ ກິນເຂົ້າກໍກິນບໍ່ໄດ້ແລ້ວ. ຄັນເປັນຄົນບຸນນະ ໃຫ້ມັນງ່າຍໆແດ່ ຄັນຊິມີທາງໄປນະ. ເອົາ ກິນນົມ ເບິ່ງ ງ່າຍຂຶ້ນ ງ່າຍຂຶ້ນ ງ່າຍຂຶ້ນ. ໂອ້ຍເນາະ. ເອົາ ກິນນົມກ່ອນ. ໃຫ້ລາວເຮັດແຂ້ງນີ້ ນີ້ ພໍຫອມປົກກ່ອນ. ເປັນພືດກະໃສ່ລະ. ນີ້. ເອົາ ກິນນົມ ອ້າປາກ ອ້າປາກ ອ້າປາກ. ເອົາ ກຽມອັນນັ້ນ ໄປເຊັດຊູ ໄປເຊັດຊູ. ໂອ້ຍ ເມື່ອຍພີ່ນ້ອງເອີຍ. ເຂົ້າກິນບໍ່ໄດ້ເລີຍ ຕົ້ມນ້ຳເຂົ້າໃຫ້ກິນບໍ່ໄດ້ແລ້ວພີ່ນ້ອງເອີຍ. ກິນນົມ ຄ່ອຍກິນນົມໄປ. ເຮີ້ຍ ພໍ່ເອີຍ. ລາວກໍຍັງຮູ້ອ້າຍຢູ່ເດ້. ມືຫັ້ນບໍ່ແມ່ນໄຟໄໝ້ຕິ? ມືລາວໂພງບໍ່? ແມ່ນບໍ່? ແມ່ນ ໂອ້ ນີ້ນະ. ໂອ້ຍ ເຫຍື່ອດຳໝົດ ມັນລະຕົກໄປລຸ່ມພຸ້ນນະ. ເບິ່ງ ປີນມາພີ້ ມັນຄ້າງຄໍ. ບໍ່ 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 ອັນນັ້ນມັນທ່ານີ້ແຫຼະ ທ່ານອນງ່າຍນີ້ແຫຼະ. ມຶງຈະໄປນັ່ງນັ້ນໄໝ? ໄຟໄໝ້. ນີ້ແມ່ນບໍ່ ໄຟໄໝ້ບໍ່? ບໍ່ແມ່ນຕິ ບໍ່ແມ່ນເນາະ. ແຕ່ວ່າທາງຫຼັງມັນຫຍໍ້ດຳ ມັນຖືກອັນ ຄວັນ ຖືກອັນ ຕົວແມ່ນຜ້າເສື້ອລົງໄປຫັ້ນ ມັນໄໝ້ຂຶ້ນແລ້ວ ພໍດີອີ່ຈອມມັນລາກອອກແລ້ວນີ້ນະ ເພາະວ່າມັນຂີ້ດຳເຕັມໝົດເດ້. ມັນນອນງ່າຍນະປີ ສົມມຸດ ລາວອັບສິບນະ. ແມ່ນຫຍັງ? ຢ່າດີ້ນ ຢ່າດີ້ນ ກິນນ້ຳ ກິນ ຫຍັງນ້ຳເດີ ນ້ຳ. ໂອ້ຍ ຄັນມັນຢູ່ປ່າໄປແຕ່ກີ້ແລ້ວ ຍັງຢື້ເວລາຢູ່ນຳລູກນຳຫຼານໄດ້. ປ້າ ສະເດ ຮະ? ແລ້ວ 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 ຮະ? ແລ້ວ ແລ້ວ ພໍແລ້ວ. ບໍ່ກິນຕື່ມ ກິນຕື່ມບໍ່? ບໍ່ກິນແລ້ວ. ຢາກລະເວີກບໍ່? ລະເວີກ ລະເວີກ. ໂອ້ ກິນນ້ຳ ເບິ່ງ ເອົານ້ຳມາອ້າຍ ມາ ເອົານ້ຳມາ. ຮະ? ເອົານ້ຳແມ່ເຖົ້າແພດນະ ຕັກມາ. ຂໍນ້ຳແດ່ເດີ ຂໍນ້ຳແດ່ເດີ ລະເວີກ. ນີ້ ເອົາສະແລັງໄປໃສ່ບໍ່? ຫື ໃສ່ສະແລັງ ເບິ່ງ ເອົາສະແລັງມາສີດໄວ້. ເອີຍ ອັນນີ້ມັນກໍໄປແຜ່ນແມ່ເຖົ້າແພດມັນນະຕິ ແນວນີ້ນະ ຈຳເປັນແລ້ວພີ່ນ້ອງເອີຍເນາະ ມັນບໍ່ມີທາງເລືອກແລ້ວເດ້ພີ່ນ້ອງເອີຍ. ແໝ ແມ່ເຖົ້າແພດມັນກໍມານັ່ງຂ້າງໆ ໃຫ້ກຳລັງໃຈຢູ່. ມາ ຢາທີ່ທ່ານໝໍເອົາມາໃຫ້ກິນກໍບໍ່ມີທາງທີ່ຈະກິນໄດ້ພີ່ນ້ອງເອີຍ ຂະໜາດວ່າກິນນ້ຳກໍຍັງບໍ່ໄດ້ລະ ເຂົ້າກໍຍັງບໍ່ໄດ້ ກິນນ້ຳກໍບໍ່ໄດ້. ລະເວີກເດີ ລະເວີກ ອ່ະ ເອົາຂຶ້ນໜ້ອຍໜຶ່ງ. ກະ ກິນເທື່ອລະໜ້ອຍເອົາເນາະ. ລູກຢາກເອົາເຂົ້າເອົານ້ຳໃຫ້ອີ່ພໍ່ກິນ ສູ້ພໍ່ ອີ່ພໍ່ກິນບໍ່ໄດ້ເດີ. ຄັນພໍລະບອກເດີ. ພໍແລ້ວ. ໂອ້ ລາວກໍຮູ້ເດ້ພີ່ນ້ອງເອີຍ ເຫັນເດ້. ໂອ້ຍ ໂອ້ຍ ເມື່ອຍ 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 ທັງເມື່ອຍທັງອີດູຕົນພີ່ນ້ອງເອີຍ ເຮັດແນວໃດ? ບໍ່ຕ້ອງໄປພຸ້ນເດີ ຮົ່ມຜ້າຫົ່ມນີ້ກໍໄດ້ແລ້ວເດີ. ບໍ່ຕ້ອງໄປພຸ້ນ ຢ້ານຖືກໄຟເດີ ຖືກລູເວີ. ໄດ້ ແຕ່ວ່າ ໂອ້ຍ ຢາກໃຫ້ກິນເຂົ້າພີ່ນ້ອງເອີຍ ສຸດທີ່ລະ ແຕ່ກິນບໍ່ໄດ້ ເຮັດແນວໃດ? ເບິ່ງ ອັນນີ້ເຮົາຈະໄດ້ມ້ຽນໄວ້ຕ່າງຫາກເດ້ນີ້ນະ. ອັນນີ້ບິນນັ້ນ ບິນຢາ ບິນ ເຂົາຖາມ ເຂົາຖາມ ແຕ່ໝໍວ່າມີບິນຢູ່ສອງຢ່າງ. ໄອ້ເຟືອງມັນມາເບິ່ງລາວເດີ ເພາະຢ້ານລາວຊິຕົກໃສ່ໄຟ ມື້ໜຶ່ງໄດ້ຈີ່ກັນຢູ່ນີ້ຊະ. ອັນນີ້ຫ້າມຜູ້ໃດເອົາໄປນັ້ນສະຊາຍ ເອົາໄວ້ນີ້ ເບິ່ງນີ້ບໍ່ຕ້ອງເອົານັ້ນເດີ. ເບິ່ງອັນນີ້ຢ້ານ ເຮີ້ຍ ເຮີ້ຍ ເບິ່ງອັນນີ້ຢ້ານແຕກໄປຕົກຫັ້ນເດີ. ແນ່ ເຮີ້ຍ ແຕກພຸ້ນຕົກມາ ດຶງມາເດີ ດຶງແດ່ເດີ. ພີ່ນ້ອງເອີຍ ເບິ່ງ ກໍຊິໄດ້ອະນາໄມຕົວເອງບາດນີ້. ລາວກໍສິບກໍຊື້ມາເປັນທີ່ຮຽບຮ້ອຍ ແລ້ວກໍວ່າເລື່ອງອັນຕໍ່ໄປກະ ໄອ້ເຟືອງກັບມັນເກີມາ ແລ້ວກໍມັນຢອດນົມໃສ່ໃຫ້ເດີ. ແນ່ນົມ ເອົາໂຕນີ້ເດີ ໂຕນີ້ເອົາໄປຖິ້ມເດີ. ເອົາຖິ້ມ ໂຕໃດເຈາະໄປ 24 ຊົ່ວໂມງແລ້ວຖິ້ມ ຖິ້ມເປັນລະບຽບ ຢ່າໄປຖິ້ມຊະຖິ້ມຊາຍ ບໍ່ແມ່ນຢາກຖິ້ມໃສແລ້ວຖິ້ມ. ມັນຖິ້ມຊະກໍແຮ່ເຊື້ອມາຫາຄົນຄືເກົ່າ. ອ້າຍກໍຄືກັນ ຫຼັງຈາກໃຊ້ນີ້ແລ້ວກໍນີ້ ນ້ຳຢາລ້າງເດີ ລ້າງມືກ່ອນ ລ້າງມືແລ້ວກໍເອົານ້ຳລາດໂຕນີ້ລ້າງ ລ້າງ. ຈະໄດ້ພາຄຳນ້ອຍໄປຊື້ໂທລະສັບກ່ອນ. ໂອ້ ເຈັບແອວເລີຍ. ນີ້ເຮົາຈະໄປໃສວະ? ພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວມານາຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ປ້າ ເຈັບແອວຂະໜາດ ເອີຍ ເຮີ້ຍ ປະຕູເອີຍ. ແຕ່ລະມື້ຈະເປັນຈັ່ງຊີ້ແຫຼະພີ່ນ້ອງ ແຕ່ລະມື້ເນາະ. ຮະ? ລາວວ່າຊັ້ນເກາະ? ແມ່ນບໍ່? ລາວເຄີຍບອກຂ້ອຍ ແຕ່ວ່າຂ້ອຍບໍ່ຮູ້ຈັກຄວາມລາວ. ບອກບາງຊ່ວງເຮົາຕູ້ຈັນໄປອັນນັ້ນແຫຼະ. ແມ່ນເຄື່ອງຮັກສາລາວຕິ. ແມ່ນຫຍັງເກາະ ວ່າຈັ່ງໃດເກາະ ວ່າຈັ່ງໃດເກາະ? ເຈັບ ບໍ່ເຫັນ. ເອີ ວ່າຢູ່ປ່າພຸ້ນ. ໂອ້ ເປັນຊ່ຳນີ້. ສັ່ນແລ້ວພີ່ນ້ອງເນາະ. ໂອ້ຍ ພີ່ນ້ອງ ເບິ່ງ ເປັນຫຍັງວະ? ເປັນຫຍັງພໍ່? ຫຶ? ເປັນຈັ່ງໃດ? ເປັນຈັ່ງໃດ? ໜາວນີ້ ໜາວ. ພີ່ນ້ອງ ສັ່ນແລ້ວ. ບໍ່ແມ່ນລາວຢາກບອກຢາກເວົ້າ ເນາະ. ເພາະວ່າພີ່ນ້ອງເອີຍ ແມ່ເຖົ້າແພດວ່າຊ່ຳນີ້. ລາວເຄີຍບອກຂ້ອຍແລ້ວ ບອກ ນີ້ບອກແລ້ວຊ່ຳນີ້ ລາວໄປເຄຍດີໆ ລາວຂຸດໆ ລາວໃສ່ຖົມໄວ້ຢູ່ປ່າພຸ້ນ. ແຕ່ແມ່ນຂອງອັນ ເພາະວ່າເຜົ່າຕົງເລື່ອງນະຈະມີວັດຖຸຂອງປະຈຳເຜົ່າເຂົາເຈົ້າ ພີ່ນ້ອງ ໜ້າຈະແມ່ນຢູ່ນຳພໍ່ຕູ້ຈັນນີ້. ພໍ່ຕູ້ຈັນນີ້ເປັນຄົນທີ່ວ່າຝັງໄວ້ ພີ່ນ້ອງເອີຍ. ບໍ່ຮູ້ເລີຍເນາະ. ແມ່ນຫຍັງເນາະ? ເຂົາເຈົ້າວ່າຈະມີຖົງໜຶ່ງໃຫຍ່ຊ່ຳນີ້ກໍ ຊາຕຳນານ. ແຕ່ວ່າອັນນີ້ເລີຍ ລາວໜ້າຈະເປັນຫ່ວງເຄື່ອງລາວນີ້ນະ. ສະນັ້ນລະບອກລູກຢູ່ໃນສະໝອງນີ້ເດີ ລູກຊິໄປເອົາເດີ. ເຂົ້າຄວາມຝັນເດີ. ແລ້ວອັນ ສະໄດ ເປັນອັນ ເປັນອີເພາະໄວ້ຢູ່ບ່ອນໃດ? ໄວ້ໃສເກາະ? ເນີ ລອກກະໂມ ເນີນີ້ ລອກກະໂມ ສະໂຣ ລອກກະໂມກະເບືອນ ໄມ່ອຸ່ນນະເມີ. ຫື? ຕະກີ້ຕຽມຖາມເນາະ. ຕອນນັ້ນບໍ່ໄດ້ເປັນ ບໍ່ເປັນຫຍັງຖາມເນາະ. ຢ່າແຫຼະ ບໍ່ເປັນຫ່ວງແຫຼະ ຖິ້ມໄປຊະເດີ. ບໍ່ຕ້ອງເປັນຫ່ວງເດີ ບໍ່ຕ້ອງເປັນຫ່ວງແລ້ວຖິ້ມຊະ. ຄັນວ່າ ໂອ້ ຄັນຢາກໃຫ້ອັນລູກໄປເອົາມາໃຫ້ກະບອກອີ່ນາງຄວາມຝັນເອົາເດີ. ເອົາໄວ້ຢູ່ປ່າພຸ້ນເດີ. ຢູ່ປ່າພຸ້ນ. ເອົາໄວ້ ຕ້ອງມີໂຕດີແຫຼະເນາະ. ກໍຂອງດີ ເພາະມັນ ເຂົາເຈົ້າວ່າມີ ປ້າ ຊິແມ່ນໂຕອັນເຮົາເຫັນລູກແກ້ວບິນໄປບິນມາຕອນນັ້ນຕະຫຼອດບໍ່ຈັກແຫຼະ. ຕອນມັນຢູ່ ເພາະວ່າຕອນນັ້ນລູກແກ້ວ ແລ້ວຈະມາເຊື່ອງຂີ້ຜີບໍ່ເນາະ. ເອີ ເພາະວ່າລູກແກ້ວເຄື່ອນ ເຄື່ອນ ອັນບ້ານບ່ອນອັນເຮົາເຂົ້າໄປຫາເຂົາອີກ. ເຫັນລູກແກ້ວກໍ ເຫັນລູກແກ້ວບິນໄປບິນມາຕະຫຼອດຕອນນັ້ນນະ. ກໍຊິແມ່ນໂຕນັ້ນແຫຼະຂອງດີນະ ແຕ່ວ່າລາວຢາກບອກຢາກໃຫ້ເຮົາ ແຕ່ເຮົາກໍບໍ່ຮູ້. ແມ່ເຖົ້າແພດລາວເປັນຜົວເມຍລາວຮູ້ເດ້ເນາະ. ແມ່ເຖົ້າແພດນີ້ຈະປັບແຕ່ອັນ ພໍເຮົາຈັນ ອັນ ເຂົາຈະເອົາເຮົາຈັນໄປໂຮງໝໍເນາະ ລາວຈະບອກຂ້ອຍ ບອກລະມືລາວເຮັດແບບດຽວກັນນີ້ແຫຼະ ນະ ລາວວ່າ ລາວວ່າສ່ຳນີ້ ສ່ຳນີ້ ແລ້ວກໍເກ່ຍດີໆ ແລ້ວກໍຂຸດ ຂຸດແລ້ວກໍຖົມ ແມ່ນບໍ່? ອັນຂຸດ ຂຸດຖົມມາພຸ້ນ ໃສ່ ສ່ຳນີ້ ແມ່ນຫຍັງລາວເນາະ? ລາວຕ້ອງຍັງຫ່ວງອັນໃດອັນໜຶ່ງ ຍັງຫ່ວງເຄື່ອງລາວນີ້ ຮ້າຍເນາະ. ອັນ ເຂົາວ່າອີກເຫັນເຮົາຊັ້ນນອນຕື່ນເລີຍ ຄືເຄີຍເຫັນຢູ່ຊະມາກ່ອນນະ ເຫັນຮັບລາວນອນຕອນເຮົາລົງມາຕອນເຊົ້າຫັ້ນນະ. ບ່ອນເຂົາຢູ່ທຳອິດຫັ້ນ ລາວຈະຟັງໄວ້ ພໍຈຸດທີ່ອັນ ລາວຍັງ ຈຸດທີ່ລາວຍັງມາໄດ້ຄືຢູ່ເຮືອນອັນບ່ອນອ້າຍໄປເຫັນຫັ້ນ. ແມ່ນ ແຕ່ແມ່ນຈຸດຫັ້ນຈຸດສຸດທ້າຍ. ເອເລມີເຂົາ ເອເລມີເຂົາຕົກກວດ ລາວຖິ້ມ ມີເຄື່ອງຫຍັງລາວບີບສີຕັງແຕດໆ. ແຕ່ເຮືອນເກົ່ານີ້ລະເຮົາຈື່ ເຮືອນເກົ່າລະບ່ອນຢູ່ນະ ຕົ້ນໄມ້ຫັ້ນນະເຮົາຈື່ ປະມານ 5 ແມັດ ແຕ່ປະມານ 5 ແມັດລົງດິນ ກວດໄດ້ເບິດ. ແຕ່ວ່າບັນຫານີ້ລາວຊິໄວ້ຢູ່ໃສ ລາວບໍ່ໄວ້ຫັ້ນຕິ ລາວຕ້ອງແມ່ນຂ້ອຍຄິດເຖິງຫັ້ນ. ເອີ ບໍ່ຕ້ອງຫ່ວງແລ້ວເພາະ ຖິ້ມໄປຊະເດີ ບໍ່ຕ້ອງຫ່ວງແລ້ວ. ທຸກສິ່ງທຸກຢ່າງມັນບໍ່ແມ່ນຂອງເຮົາຕະຫຼອດໄປດອກ. ບັດອະນາຄົດ ຄັນວ່າຕົວເອງຢາກໄປເດີ ມີແຕ່ໄປເອົາຕົວກວດນະ ໄປ ຄັນເຂົາຫັ້ນໄປບີບນະ ບີບມັນຫັກດັງເລີຍນະ. ນັ້ນກະ 5 ແມັດຊິ ຍັງກະປ່ອຍວາງຊະພໍ່ເອີຍ. ທຸກສັບພະສິ່ງຢູ່ບົນໂລກນີ້ນະ ບໍ່ມີອັນໃດເປັນຂອງຕົວເອງ ແມ້ແຕ່ຮ່າງກາຍຂອງເຮົາກໍບໍ່ແມ່ນຂອງເຮົາ. ຮອດມື້ຮອດສັງຂານ ໝົດລາສັງຂານມັນກໍຊິຈາກເຮົາໄປນະ. ບໍ່ຕ້ອງຫ່ວງຫຍັງເດີ ບໍ່ຕ້ອງຫ່ວງເຄື່ອງອັນນັ້ນນະ. ຖ້າວ່າບຸນຂອງລູກສ້າງນຳພໍ່ ຄັນພໍ່ຢາກໃຫ້ແລ້ວກະ ລູກກໍອາດຈະໄດ້ເບິ່ງໄດ້ແຍງໃນຕໍ່ໜ້າ ເອົາມາໄວ້ເປັນຫໍພິພິທະພັນເຮົາຢູ່ພີ້ເດີ. ລູກ ຢູ່ບ່ອນອັນ ບ່ອນລູກກິນຂີ້ປາທຳອິດນະ ບໍ່ແມ່ນຕິ? ຢູ່ຫັ້ນແຫຼະ. ເອີ ແລ້ວຢູ່ ເບິ່ງ ບ່ອນອັນໝໍ້ຂີ້ປາເດ້ ລູກຮູ້ ມື້ນັ້ນຕອນລູກກິນອັນຂົມໆຫັ້ນນະ. ແລ້ວຂຸດຢູ່ຂີ້ດິນ ບໍ່ຂຸດຕິ? ບໍ່ຂຸດ ຂຸດໄວ້ຂີ້ດິນ ຂຸດໄວ້ຂີ້ດິນ ຂີ້ດິນຫັ້ນ ແປະຕົ້ນໄມ້ບໍ່? ອໍ ນ້ຳຕາຍ້ອຍພີ່ນ້ອງເອີຍ. ຄັນແມ່ນຢູ່ຂີ້ດິນຫັ້ນເນີ ຂອບເຂດຕົ້ນໄມ້ຫັ້ນ ບ່ອນລູກກິນອັນຂີ້ປາຫັ້ນນະ. ໂອ້ ຢູ່ບ່ອນເຮົາປຸກເຮືອນລະມັນອີ່ພໍ່ນອນນີ້ ລະອັນໝໍ້ຂີ້ປາຢູ່ນີ້ກໍເນາະ. ບ່ອນຫັ້ນ ແມ່ນແນ່ວ່ານະ. ແລ້ວຈະໃຫ້ລູກໄປເອົາຫັ້ນເນີ. ໃຫ້ລູກໄປເອົາໃຫ້ ໃຫ້ລູກໄປເອົາໃຫ້ບໍ່? ຢູ່ບ່ອນອັນ ບ່ອນຂີ້ປາຫັ້ນ. ຢູ່ບ້ານເກົ່າຫັ້ນ ຫຼືວ່າຢູ່ຫ້ວຍໝ້ຽງ? ຫ້ວຍໝ້ຽງຕິ? ຢູ່ຫ້ວຍໝ້ຽງ ຫຼືພູໂຕ່ງນີ້? ຫຼືວ່າຢູ່ນີ້? ເອີ ຢູ່ອັນ ມີດນັ້ນນີ້ ຫຼືວ່າອັນຢູ່ເຮືອນນີ້ ບໍ່ແມ່ນຕິ? ອັນນີ້ຢູ່ ບໍ່ຢູ່ ຢູ່ປ່າ ຢູ່ບ້ານ ຢູ່ບ້ານພຸ້ນ ຢູ່ບ້ານພຸ້ນ. ໂອ້ ຢູ່ພຸ້ນໝົດ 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 ຢູ່ປ່າພຸ້ນນະ ຢູ່ບ້ານ ຢູ່ບ້ານ ຢູ່ປ່າພຸ້ນນະ. ໂອ້ ແລ້ວອີ່ພໍ່ຈະໃຫ້ລູກເອົາມາໃຫ້ ເອົາມາໃຫ້. ແລ້ວເຊື່ອງໄວ້ຢູ່ໃສ? ຢູ່ບ່ອນອັນລູກໄປເຫັນລູກມິດນະ. ແນວໃດກໍຢູ່ປ່າພຸ້ນນະ ແນວໃດກໍຢູ່ບ້ານ. ກໍແມ່ນຢູ່ບ້ານ. ວ່າເບິ່ງ ເຮົາມາສັງເກດນີ້ ຕອນທີ່ລາວຍັງເຄື່ອນຍ້າຍໄດ້ນີ້ ໜ້າຈະຈຸດຢູ່ຫັ້ນ ສູງສຸດຢູ່ຫັ້ນ ຫຼືວ່າຢູ່ອັນພີ້ນະ ຢູ່ບ່ອນເຮັດສວນມັນພີ້. ເອີ ອັນນີ້ໄດ້ ຢູ່ຫັ້ນໄດ້. ຢູ່ນີ້ກໍໄດ້ ຢູ່ພຸ້ນກໍໄດ້. ຢູ່ສວນມັນນີ້ກໍໄດ້. ເອີ. ມັນຜູ້ສອງບ່ອນ. ຫຼືຢູ່ເທິງພຸ້ນ ຫຼືວ່າຢູ່ສວນມັນ? ເອີ. ປ້າ ບໍ່ເຂົ້າໃຈວ່າພີ່ນ້ອງເອີຍເນາະ ມັນຕ້ອງແມ່ນເຄື່ອງຊິ້ນນີ້ແຫຼະ ທີ່ວ່າເຂົາອະນຸລັກທີ່ສຸດນະ ທີ່ຢູ່ນຳພໍ່ເຖົ້ານີ້ນີ້ ລາວເຊື່ອງໄວ້ ເພາະເປັນເຄື່ອງຂອງອັນເອກະລັກຂອງເຜົ່າ ເຜົ່າເຂົາເຈົ້າມີຫໍ່ບັກໃຫຍ່ສ່ຳນີ້ກໍພີ່ນ້ອງເອີຍ ຈະມີວັດຖຸມີຄ່າ ມີຫຍັງຕ່າງຢູ່ໃນຫັ້ນນະ ຄືວ່າໄດ້ຍິນເຂົາເຈົ້າມີຮອດອັນ ເປັນທອງດຳນະ ທອງລຶບ ທອງດຳຫັ້ນນະ ທອງຄຳດຳນະພີ່ນ້ອງເອີຍ. ບໍ່ປານນັ້ນມາລະ ເຮົາເອົາຈັກໄປກວດ ພຸ້ນເລີຍ ກວດ ກວດກໍບໍ່ເຫັນດອກ. ໂອ້ຍ ເຫັນໄດ້ແລ້ວ ມັນດັງກໍ 5 ແມັດລົງພື້ນມັນກໍສາມາດໄດ້ດອກ ກວດໄດ້. ໂຕນີ້ມັນຈະເປັນອິດທິລິດ ຄັນວ່າມັນຈະຢູ່ນຳຜູ້ໃດແລ້ວມັນຫາກຊິບອກເອງ ໂຕນີ້ນະ ມັນຊິບອກເອງ. ຢູ່ນຳລິນ. ເອີ. ໂອ້ ບ່ອນອີ່ພໍ່ໄປຕັກນ້ຳແລ້ວລູກເຫັນຫັ້ນນະ. ເອີ. ເນີ. ເອີ. ນຳລິນ. ໂອ້. ເວົ້ານຳລິນອອກມາ ຄົນໜາວຄົນໂຍງເລີຍ. ເຫັນລະ ແມ່ນບ່ອນອ້າຍໄປເຫັນທຳອິດ ດຽວບ່າວມະນາວຈະເອົາຄລິບຍ້ອນໃຫ້ເບິ່ງ ແລ້ວຢູ່ນຳລິນຫັ້ນ. ເອີ. ອັນອີ່ພໍ່ເຊື່ອງໄວ້ບ່ອນໃດ ຢູ່ນຳລິນຫັ້ນນະ? ເອີ. ອໍ ອ່ະ ພີ່ນ້ອງ ວ່າກັນໃນຄລິບຕໍ່ໄປ ບ່າວບຸນນຳຈະເອົາຄລິບໃຫ້ລາວເບິ່ງວ່າຈະແມ່ນຢູ່ບ່ອນນີ້ບໍ່ເນາະ. ອ່ະ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.